ນີ້ກໍເປັນຕົວຢ່າງທີ່ດີອີກໜຶ່ງຕົວຢ່າງ ສຳລັບຄົນທີ່ກະຕັນຍູຮູ້ຄຸນເນາະ ຮູ້ບຸນຄຸນ ຊີວິດຈະມີແຕ່ສິ່ງທີ່ດີເນາະ ວັນໜຶ່ງເຈົ້າຈະປະສົບຄວາມສຳເລັດ. ບ່າວເຕີຍພົນກໍເປັນໜຶ່ງຕົວຢ່າງທີ່ດີ ແລະ ເປັນໜຶ່ງແຮງບັນດານໃຈທີ່ດີນະທຸກຄົນນະ. ເຖິງແມ້ວ່າຊີວິດບ່າວເຕີຍພົນນັ້ນ ໃນຕອນຍັງເດັກ ຕອນຍັງຢູ່ລາວ ຈະເປັນຄົນທີ່ຍາກຈົນທີ່ສຸດໃນໝູ່ບ້ານ ຍາກຈົນອີ່ຫຼີພີ່ນ້ອງ ຍາກຈົນເຖິງຂະໜາດວ່າ ກ່ອນໄປໂຮງຮຽນຕ້ອງໄປຂໍເຂົ້າວັດມາກິນ ເຂົ້າບໍ່ພໍກິນເນາະ ບາງມື້ກໍບໍ່ໄດ້ກິນເຂົ້າ. ສະບາຍດີພີ່ນ້ອງ ສະຫວັດດີຄັບຜົມນະຄັບ. ມື້ນີ້ບ່າວເຕີຍພົນເນາະ ມາຢູ່ບ້ານແລ້ວພີ່ນ້ອງນະ ຂ້າມມາຈາກໄທໄດ້ປະມານສອງມື້ພີ່ນ້ອງ ກະບໍ່ໄດ້ແຈ້ງ FC ບໍ່ໄດ້ບອກທຸກຄົນເນາະ. ຄວາມຕັ້ງໃຈຂອງບ່າວເຕີຍພົນນີ້ ຢາກມາອອກລົດພີ່ນ້ອງ ອອກລົດມໍເຕີໄຊຄັນນີ້ເນາະ ຢາກອອກໃຫ້ແມ່ ຢາກອອກໄວ້ໃນເຮືອນ ເພື່ອຍາດຕິພີ່ນ້ອງເພິ່ນໄປໃສຈຳເປັນກະຊິໄດ້ໃຊ້ນຳ. ກະຢາກອອກມາຂອບຄຸນພີ່ນ້ອງຄົນໄທ ຂອບຄຸນຄົນໄທທຸກຄົນ ຂອບຄຸນເຈົ້ານາຍໄທ ຂອບຄຸນແຜ່ນດິນໄທທີ່ໃຫ້ໂອກາດແຮງງານລາວຄົນໜຶ່ງພີ່ນ້ອງເນາະ ໄດ້ມີຝັນນ້ອຍໆ ພີ່ນ້ອງ ວັນນີ້ກໍປະສົບຄວາມສຳເລັດ ໄປອອກມາພີ່ນ້ອງ ຄັນນີ້ກໍປະມານ 60,000 ບາດພີ່ນ້ອງເນາະ ກໍເປັນເວັບ ຮອນດ້າເວັບເນາະພີ່ນ້ອງ 110 ເນາະພີ່ນ້ອງເນາະ ກະແນ່ນອນກໍເປັນຂອງໄທເນາະ ກະບ່າວເຕີຍພົນກໍດີໃຈພູມໃຈກັບຕົວເອງ ແມ່ກໍຍິ້ມໜ້າບານ ມີຄວາມສຸກທັງຄອບຄົວພີ່ນ້ອງ. ສິ່ງທີ່ບ່າວເຕີຍພົນຢາກສື່ອອກວັນນີ້ກໍຄືຢາກໃຫ້ຄົນອື່ນໄດ້ເຫັນນຳພີ່ນ້ອງນະ ຢາກໃຫ້ຄົນທັງໂລກໄດ້ເຫັນວ່ານີ້ແຫຼະ ການທີ່ເຮົາທຳງານໃນປະເທດໄທ ການທີ່ເຮົາໄປຢູ່ບ້ານເພິ່ນເນາະ ໄປທຳມາຫາກິນບ້ານເພິ່ນ ສິ່ງທີ່ເຮົາໄດ້ຮັບນີ້ມັນມາກກວ່າເງິນກວ່າທອງ ສິ່ງທີ່ເຮົາໄດ້ມານີ້ມັນລ້ຳຄ່າພີ່ນ້ອງນະ. ຄລິບນີ້ກໍຢາກຂອບຄຸນຫຼາຍໆ ພີ່ນ້ອງ ຂອບຄຸນຄົນໄທເນາະ ຂອບຄຸນອີ່ຫຼີຈາກໃຈ ຢາກເຮັດຄລິບອັນນີ້ອອກມາຈາກໃຈແຮງຫັ້ນນະ ຈັກ ມັນບໍ່ມີຫຍັງຊິຕອບແທນໄດ້ນະພີ່ນ້ອງນະ. ຂອບຄຸນພື້ນແຜ່ນດິນໄທ ຂອບຄຸນເຈົ້ານາຍໄທ ຂອບຄຸນ FC ຝັ່ງໄທທີ່ຄອຍຊັບພອດ ທີ່ຄອຍເບິ່ງແຍງ ທີ່ຄອຍເບິ່ງຄລິບໃຫ້ເນາະພີ່ນ້ອງ. ຄລິບນີ້ບ່າວເຕີຍພົນນີ້ຊິສົ່ງໄປໃຫ້ບ່າວແຈັບເນາະ ເພິ່ນໄປລົງສະຕໍຣີຊີວິດບ່າວແຈັບ ກໍຄືສົ່ງໄປໃຫ້ອ້າຍເພິ່ນພີ່ນ້ອງນະ. ຄລິບນີ້ກໍຂອບຄຸນຫຼາຍໆ ພີ່ນ້ອງ ຂອບຄຸນແຮງຈາກໃຈອີ່ຫຼີພີ່ນ້ອງນະ. ສະຫວັດດີຄັບ ຂອບຄຸນຄັບ. ດີໃຈນຳຫຼາຍໆ ບ່າວເຕີຍພົນ ດີໃຈນຳຫຼາຍໆ ນ້ອງຊາຍ. ນີ້ເປັນອີກໜຶ່ງຕົວຢ່າງທີ່ດີສຳລັບຄົນທີ່ກະຕັນຍູຮູ້ຄຸນເນາະ ຄົນທີ່ຮູ້ຄຸນຄົນ ຊີວິດຈະພົບພໍ້ແຕ່ສິ່ງດີໆ ວັນໜຶ່ງເຈົ້າຈະປະສົບແຕ່ຄວາມສຳເລັດທຸກຄົນເນາະ. ບ່າວເຕີຍພົນກໍເປັນໜຶ່ງໃນນັ້ນ ເຖິງແມ່ນວ່າບ່າວເຕີຍພົນຈະຍາກຈົນທີ່ສຸດໃນໝູ່ບ້ານເນາະ ຍາກຈົນອີ່ຫຼີໃນຕອນຍັງນ້ອຍ ຍາກຈົນເຖິງຂັ້ນວ່າ ຕອນຢູ່ບ້ານເນາະ ຕອນຮຽນໜັງສື ຕ້ອງໄປຂໍເຂົ້າວັດມາກິນເນາະ ບາງມື້ກໍບໍ່ໄດ້ກິນເຂົ້າໄປໂຮງຮຽນເນາະ ແລ້ວກໍກັບມາຈາກໂຮງຮຽນກໍແລ່ນຫາຂຸດປູຂຸດຫອຍ ຫາຜັກຫັກໜໍ່ໄມ້ມາເຮັດກິນ ຫຸງຫາອາຫານ. ນີ້ຄືຄວາມຍາກຈົນຂອງເຂົາເລີຍນະ ຄືລົດຈັກກະຍານຍັງບໍ່ມີປັ່ນນະ ໄປໂຮງຮຽນທຸກຄົນ. ການເດີນທາງໄກຂະໜາດໃດກໍຕ້ອງຍ່າງເນາະ ເພາະວ່າເຂົາບໍ່ມີ. ແລ້ວກະອາຍຸ 16 17 ປີ ໝູ່ນີ້ຫຍອກຜູ້ສາວແຊວຜູ້ສາວ ເຂົາບໍ່ກ້າ ເຂົາບອກເຂົາອາຍ ເພາະເຂົາທຸກ ເຂົາຍາກ ເຂົາຈົນເນາະ. ຈົນມີປະເທດໄທເປີດໂອກາດໃຫ້ ຄືຕອນໄວເຂົາ 17 18 ເນາະ ເຂົາມີໂອກາດໄດ້ເຂົ້າມາໃນປະເທດໄທ ນາຍຈ້າງໄທໄດ້ຮັບເຂົາເຂົ້າທຳງານເນາະ. ເຂົາກໍມີໂອກາດໄດ້ທຳງານໃນປະເທດໄທ ປະເທດໄທເປີດພື້ນທີ່ໃຫ້ເຂົາ ເຂົາເຖິງໄດ້ມືນຕາອ້າປາກໄດ້. ເຂົາພູດສະເໝີ ເຂົາພູມໃຈ ເຂົາຮັກປະເທດໄທເນາະ. ເຂົາເວົ້າເຕັມປາກເລີຍວ່າປະເທດໄທໃຫ້ຊີວິດໃໝ່ກັບເຂົາເນາະ. ຈາກຄົນທີ່ຈົນທີ່ສຸດໃນໝູ່ບ້ານນີ້ ຕອນນີ້ກໍຖືວ່າຍົກລະດັບຕົວເອງຂຶ້ນມາ ຖືວ່າຖານະດີກວ່າໃຜຫຼາຍຄົນໃນໝູ່ບ້ານນະ. ກໍບໍ່ແມ່ນວ່າລວຍທີ່ສຸດໃນໝູ່ບ້ານດອກນະ ແຕ່ວ່າດີຂຶ້ນມາຫຼາຍເນາະນະ. ດີຂຶ້ນມາເຖິງຂັ້ນແບບເຂົາບອກວ່າເຂົາກໍບໍ່ໄດ້ແບບວ່ານ້ອຍໃຈໃນໂຊກຊະຕາໃດເລີຍ. ໂອກາດນີ້ເພາະປະເທດໄທໃຫ້ເຂົາ ເຂົາບອກສິ່ງນີ້ປະເທດໄທໃຫ້ເຂົາແບບ 100% ນະ. ເຂົານີ້ແບບວ່າ 100% ເລີຍ. ເຂົາມາເຕີບໃຫຍ່ ແລ້ວກໍມີຊີວິດທີ່ດີຂຶ້ນໄດ້ຈາກປະເທດໄທລ້ວນໆເລີຍເນາະ. ຫຼັງຈາກທີ່ເຂົາອອກຈາກໂຮງຮຽນ ແລ້ວກໍມາເຮັດງານຢູ່ປະເທດໄທ ເຂົາກໍມາໃຊ້ຊີວິດປະເທດໄທໂດຍຕະຫຼອດເນາະ. ໄດ້ເງິນກໍສົ່ງກັບບ້ານ. ເຮືອນກໍໃກ້ໆນີ້ເຂົາຊິເຮັດເຮືອນເນາະ. ຕອນນີ້ຊື້ລົດກ່ອນ. ລົດນີ້ຄືວ່າເວົ້າມາຫຼາຍເດືອນແລ້ວລະ ຢາກໄດ້ ເຮົາຢາກໄດ້ລົດໄທອ້າຍ ເຮົາຢາກໄດ້ລົດໄທເນາະ. ເຮົາຊິຊື້ ບໍ່ວ່າຊິມືໜຶ່ງມືສອງກໍຕາມ ເຮົາຊິຊື້ລົດໄທ ຊື້ດ້ວຍເງິນສົດເລີຍທຸກຄົນເນາະ. ເພິ່ນຊື້ດ້ວຍເງິນສົດເລີຍ ແຕ່ຂໍເປັນລົດໄທຢ່າງດຽວ ເພິ່ນບໍ່ເອົາລົດ ຈີນ ບໍ່ເອົາລົດເກົາຫຼີ ບໍ່ເອົາລົດມາເລ ຂໍເປັນລົດໄທເທົ່ານັ້ນ ກໍໄດ້ສົມດັ່ງໃຈເນາະທຸກຄົນເນາະ. ເງິນກ້ອນນີ້ກໍຖືວ່າສົມປາດຖະໜາຂອງເຂົາແຫຼະ. ໂທມາຕັ້ງແຕ່ເຊົ້າ ຢາກອວດອ້າຍເນາະ ໂທມາຫາອ້າຍແຈັບ ຢາກອວດ ແລ້ວກໍຢາກໃຫ້ອ້າຍນີ້ແບບວ່າ ເອົາຄວາມພູມໃຈຂອງຕົວເອງນີ້ມາອວດ ແລ້ວກໍມາໃຫ້ພີ່ນ້ອງ FC ຝັ່ງໄທໄດ້ເຫັນ. ນີ້ຄືຜົນງານຂອງເຂົາ ນີ້ຄືສິ່ງທີ່ຄົນໄທນັ້ນຄອຍຂັດເກົາ ຄອຍສະໜັບສະໜູນ ຊັບພອດ ເພິ່ນວ່າເນາະ. ມັນອາດຈະໄດ້ຈາກຊ່ອງທາງ ເພິ່ນເອີ້ນຫຍັງເນາະ ທາງຢູທູບບໍເນາະ ທາງໂຊຊຽວບໍ ແຕ່ມັນອາດຈະບໍ່ໄດ້ຫຼາຍສ່ຳຄ່າແຮງທີ່ນ້ອງໄດ້ຈາກງານປະຈຳເນາະນະ ແຕ່ມັນກໍເປັນສ່ວນໜຶ່ງທຸກຄົນເນາະນະ. ແຕ່ທັງໝົດທັງມວນນີ້ກໍເກີດຈາກຄົນໄທທັງນັ້ນທີ່ມອບໂອກາດໃຫ້ເຂົາ ເຂົາເລີຍພູມໃຈຢາກມານຳສະເໜີມື້ນີ້ ເຂົາດີໃຈທີ່ສຸດ. ຕີ 5 ບໍ່ທັນຮອດຕີ 5 ມັນໂທມາຫານະ ມາເລົ່າໃຫ້ຟັງເນາະ ຊື້ລົດແລ້ວກໍຕື່ນເຕັ້ນເນາະ ກໍເປັນນ້ອງຊາຍທີ່ໜ້າຮັກອີກຄົນໜຶ່ງເນາະ. ແຕ່ບ່າວແຈັບຢາກນຳສະເໜີໃນແງ່ມຸມທີ່ເຂົານັ້ນນະ ຮັກປະເທດໄທ ເພາະເຂົາໄດ້ຈາກປະເທດໄທເນາະ. ເຖິງແມ່ນວ່າຂະເໝນຈະບໍ່ເຫັນຄຸນຄ່າ ນີ້ແຫຼະທຸກຄົນເນາະ ຄົນລາວເຂົາເຫັນຄຸນຄ່າສິ່ງທີ່ຄົນໄທຢິບຍື່ນໃຫ້ ການມາເນລະຄຸນ ຄົນລາວກໍເຊື່ອເຫຼືອເກີນວ່າຈະມີຊີວິດທີ່ດີ ແລະ ຈະເປັນຄົນທີ່ໜ້າຮັກ ເປັນຄົນທີ່ມີຄົນເມດຕາ. ບ່າວໄຕພົນກໍເປັນໜຶ່ງໃນນັ້ນຢ່າງແນ່ນອນທຸກຄົນເນາະນະ. ເຂົາຂອບຄຸນປະເທດໄທໂດຍຕະຫຼອດ ເພາະສິ່ງທີ່ເຂົາໄດ້ມາຈາກປະເທດໄທເນາະ. ວັນນີ້ກໍເລີຍຢາກອວດຄວາມພູມໃຈ ບ່າວແຈັບກໍຂໍນຳຄລິບຂອງເຂົາເນາະນະ ມາອວດ FC ແລະກະຜູ້ທີ່ມີບຸນຄຸນຕໍ່ເຂົາໃຫ້ໄດ້ເຫັນເນາະ. ຜູ້ຊາຍຄົນນີ້ຕັ້ງໜ້າຕັ້ງຕາຫາເງິນດ້ວຍຄວາມຕັ້ງໃຈເນາະ. ເຂົາບໍ່ມີຫຍັງທີ່ມາຕອບແທນປະເທດໄທເນາະ ນອກຈາກຄຳຂອບຄຸນ ນອກຈາກຄວາມພູມໃຈທີ່ເຂົານີ້ໄດ້ຈາກປະເທດໄທເນາະ. ເຂົາຈະບໍ່ມີວັນລືມບຸນຄຸນທີ່ຄົນໄທ ທີ່ນາຍຈ້າງໄທ ທີ່ປະເທດໄທ ທີ່ຜືນແຜ່ນດິນໄທມອບໃຫ້ເຂົາ. ເຂົາຈະຮັກ ເຂົາຈະເທີດທູນບູຊາ ເຂົາຈະຮັກປະເທດໄທເໝືອນກັບຮັກປະເທດລາວເນາະ. ນີ້ຄືນ້ອງຊາຍຂອງບ່າວແຈັບເນາະນະ ນ້ອງຊາຍທີ່ຮັກແພງກັນເນາະ. ເຖິງແມ້ເຮົາຈະຢູ່ຄົນລະບ້ານ ຄົນລະໝູ່ບ້ານ ແຕ່ເຮົາກໍພົບພໍ້ກັນຢູ່ປະເທດໄທ ແລ້ວກໍຮັກແພງກັນເນາະ. ແຕ່ກໍບ້ານກໍບໍ່ໄດ້ໄກກັນປານໃດ ບ້ານບ່າວແຈັບກັບບ້ານບ່າວເຕີຍພົນເນາະທຸກຄົນເນາະ. ເພິ່ນກໍເລີຍຢາກອວດຄວາມພູມໃຈ ຄວາມສຳເລັດອັນນີ້ ອາດຈະເປັນກ້າວແລກນະ ບ່າວແຈັບກໍຖືວ່າເປັນກ້າວທີ່ຍິ່ງໃຫຍ່ຢ່າງແນ່ນອນ ເພາະວ່າບ່າວເຕີຍພົນເອງກໍຍັງຊິກັບມາປະເທດໄທອີກ ມາເຮັດງານໃນປະເທດໄທອີກ ຫຼັງຈາກທີ່ງານແຕ່ງບ່າວແຈັບແລ້ວເສັດເນາະນະ ກໍພາກັນກັບມາປະເທດໄທອີກຄັ້ງໜຶ່ງເນາະທຸກຄົນເນາະ. ນີ້ກໍຄືສິ່ງທີ່ບ່າວແຈັບຢາກມານຳສະເໜີ ຢາກເອົາມາຂອບຄຸນພີ່ນ້ອງ FC ແລະກະນາຍຈ້າງ ແລະກະຄົນໄທທຸກຄົນຄັບຜົມ. ມື້ນີ້ບ່າວແຈັບກໍຂອບຄຸນທຸກຄົນຫຼາຍໆ ທີ່ໃຫ້ໂອກາດຄົນລາວເນາະນະ ທັງບ່າວແຈັບ ແລະກະອີກຫຼາຍໆຄົນເນາະ ທີ່ໄດ້ໂອກາດຈາກພີ່ໆຄົນໄທ ຈາກນາຍຈ້າງໄທ ຈາກຜືນແຜ່ນດິນໄທ. ຄລິບວິດີໂອນີ້ບ່າວແຈັບຝາກໄວ້ເທົ່ານີ້ ລາທຸກຄົນໄປກ່ອນ. ສະຫວັດດີຄັບຜົມ.